ລ່າສຸດສາວຂະເໝນກໍຄອມເມັນມາອີກແລ້ວ ພີ່ໆເອີຍ. ບ່າວແກ້ວກໍບໍ່ຮູ້ຈັກຊິຕອບຈັ່ງໃດເນາະ. ເປັນປະເທດທີ່ວ່າບໍ່ຮູ້ຈັກຄວາມອີ່ຫຼີເນາະ. ຊ່ອງບ່າວແກ້ວນີ້ບໍ່ໄດ້ເຮັດແບບວ່າຄລິບແບບລໍ້ລຽນອີ່ຫຍັງສັກຢ່າງເລີຍເດ້. ສ່ວນຫຼາຍກໍມີແຕ່ທ່ຽວຢູ່ປະເທດໄທ ໝ່ອງງາມໆຢູ່ທີ່ປະເທດໄທ. ຫຼືວ່າເຂົາເຈົ້າອິດສາບໍ່ພີ່ໆ? ສາວຂະເໝນອິດສາບ່າວແກ້ວບໍ່ ທີ່ໄດ້ໄປທ່ຽວໝ່ອງງາມໆເນາະ? ເສຍໃຈເດີສາວເດີ ໄດ້ຍິນຂ່າວວ່າເຂົາຊິບໍ່ຕໍ່ MOU ຫຼືວ່າບໍ່ໃຫ້ອີ່ຫຍັງເກາະ ກ່ຽວກັບແຮງງານນີ້ແຫຼະ ປະມານເດືອນກຸມພານີ້ແຫຼະເນາະ ກໍຊິໄດ້ຍົກຂະໂຫຍງກັນກັບບ້ານແລ້ວເນາະ. ກະເສຍໃຈນຳອີ່ຫຼີເດີ ແລ້ວກະບໍ່ຕ້ອງຄອມເມັນມາເນາະ ບ່າວແກ້ວບໍ່ຢາກຕອບ ເວົ້າອີ່ຫຼີ ບໍ່ຢາກມາເສຍເວລາກັບຄົນແບບນີ້ຫັ້ນນະ. ອ່ະ นะครับ พี่น้อง ล่าสุดก็แรงงานเขมรนะครับ อิจฉาแรงงานลาวเนาะ และเข้ามาคอมเมนต์นะครับ เข้ามาคอมเมนต์ในนามที่ว่า ไอ้พวกหอนะครับ ไอ้พวกเหี้ย ไอ้พวกเหี้ย โอ้โห ประเทศอะไร เพิ่นว่า พี่น้อง คืออันนี้เป็นแรงงานลาวนะครับ และมีแรงงานเขมรเข้ามาคอมเมนต์ อาจจะอิจฉาแรงงานลาวนะครับ ສະບາຍດີ ສະຫວັດດີຄັບ ສະຫວັດດີ FC ທາງຝັ່ງໄທ ແລ້ວກໍຝັ່ງລາວนะครับผมเนาะ ລ່າສຸດພີ່ນ້ອງ ມີແຮງງານຂະເໝນนะครับ ເຂົ້າມາຄອມເມັນໃນຄລິບຂອງແຮງງານລາວนะครับ ທີ່ວ່າໜຸ່ມລາວຄົນນີ້ເນາະ ກໍເປັນຄຣີເອເຕີนะครับ ຊຶ່ງແຮງງານລາວຄົນນີ້ ເວລາວ່າງລາວກໍຈະໄປຖ່າຍຄລິບຕ່າງໆເນາະ ກ່ຽວກັບແບບທີ່ສວຍງາມนะครับ ໃນປະເທດໄທ ທີ່ວ່າມີຕຶກສູງໆເນາະ ມີວິວງາມໆ ແລະ ມີແຮງງານຂະເໝນ ຫຼືວ່າສາວຂະເໝນເຂົ້າມາຄອມເມັນ นะครับ ໃນໃຕ້ຄລິບວ່າ ອີ່ຫຍັງນະ ເຂົ້າມາຄອມເມັນนะครับ ໄອ້ພວກເหี้ຍ ໄອ້ພວກເหี้ຍนะครับ ປະເທດอะไร ເພິ່ນວ່າເນາະ ຊຶ່ງລາວກໍໄດ້ມາຕອບนะครับ ລາວກໍໄດ້ມາຕອບ ລາວກໍບໍ່ເຄີຍໄປບຽດບຽນ ລາວກໍບໍ່ເຄີຍເຮັດຄລິບກ່ຽວກັບແຮງງານຂະເໝນนะครับ ລາວກໍຖ່າຍຄລິບທຳມະຊາດສວຍງາມนะครับ ໃນປະເທດໄທ ແລະ ມີແຮງງານຂະເໝນເຂົ້າມາຄອມເມັນແບບນີ້ ມັນແປວ່າຈັ່ງໃດພີ່ນ້ອງ? ລອງຄອມເມັນເຂົ້າມາເບິ່ງຄັບ. ຄືອິດສາ ອາດຈະອິດສາແຮງງານລາວເນາະ ເພາະວ່າແຮງງານຂະເໝນนะครับ ກໍໃກ້ຈະໝົດສັນຍາການວ່າຈ້າງແລ້ວ ເຮັດໃຫ້ຊາວຂະເໝນຕອນນີ້นะครับ ເລີ່ມທະຍອຍຫຼັ່ງໄຫຼກັບ ແລະ ເລີ່ມມີການອິດສາແຮງງານລາວເນາະ ເຂົ້າມາຄອມເມັນໃນທາງທີ່ບໍ່ດີ ທັງໆທີ່ຄົນນີ້ບໍ່ເຄີຍໄປບຽດບຽນ ບໍ່ເຄີຍໄປເຮັດຄລິບ นะครับ ກ່ຽວກັບແຮງງານຂະເໝນເລີຍ. ອາດຈະອິດສາ ກໍເປັນໄປໄດ້ ມັນກໍເປັນໄປໄດ້ຫຼາຍແບບนะครับ ເປັນໄປໄດ້ຫຼາຍແບບເນາະ. ຊຶ່ງແຮງງານຂະເໝນຕອນນີ້ເນາະ ກໍເລີ່ມທະຍອຍຕົກງານກັນໝົດແລ້ວເນາະ ເພາະວ່າເລີ່ມເບິດສັນຍາนะครับ ແລ້ວກໍໃນເລື່ອງຂອງທີ່ວ່າບັດนะครับ ບໍ່ສາມາດທີ່ຈະຕໍ່ໄດ້ ເຮັດໃຫ້ຊາວຂະເໝນຕອນນີ້ຕົກການຕົກງານກັນ ເລີ່ມທະຍອຍກັບບ້ານກັນ ກໍເລີຍເກີດຄວາມອິດສາແຮງງານລາວ ເຂົ້າມາຄອມເມັນຖ້ອຍຄຳທີ່ບໍ່ສຸພາບ. ຄືນີ້ບໍ່ນິໄສຂອງຂະເໝນ ອາດຈະເປັນແບບນີ້ນະພີ່ນ້ອງ ອາດຈະເປັນແບບນີ້ອີ່ຫຼີ ທີ່ວ່າເຂົ້າມາຄອມເມັນໃນທາງທີ່ບໍ່ດີໃຫ້ກັບຄົນອື່ນ ທັງໆທີ່ໜຸ່ມລາວຄົນນີ້ກໍບໍ່ເຄີຍໄປບຽດບຽນ ບໍ່ເຄີຍໄປໂຈມຕີ ຫຼືວ່າອີ່ຫຍັງກໍແລ້ວແຕ່ກ່ຽວກັບຂະເໝນເລີຍເນາະ. ກໍຄືໜຸ່ມລາວຄົນນີ້ມາເຮັດງານໃນປະເທດໄທເນາະ ເຊິ່ງເວລາວ່າງ ລາວກໍຈະໄປຫາຖ່າຍຄລິບທີ່ສວຍງາມໃນປະເທດໄທ ຄືຕຶກສູງໆ ວິວງາມໆ ສິ່ງທີ່ແປກຫູແປກຕາ ສິ່ງທີ່ຄົນລາວບໍ່ເຄີຍເຫັນ ລາວກໍຖ່າຍຄລິບລົງໄປໃຫ້ເບິ່ງໃຫ້ເຫັນ. ຄືຄົນອື່ນນະ ກະເຂົ້າມາແບບຊົມເນາະ ແບບວ່າຫຍັງ ມາຍ້ອງມາຊົມລາວຫັ້ນລະພີ່ນ້ອງ ກໍຄືແບບ ໂອ້ຍ ດີແລ້ວ ແບບຖ່າຍ นะครับ ຖ່າຍຄລິບໝ່ອງງາມໆ ມາໃຫ້ຄົນລາວທີ່ບໍ່ໄດ້ມາປະເທດໄທເນີ້ຍ ໄດ້ເບິ່ງໄດ້ຊົມ นะครับ. ຫຼາຍຄົນກໍເຂົ້າໄປຊົມລາວ ແຕ່ກັບສາວຂະເໝນຄົນນີ້ ອິດສາບໍ ຫຼືວ່າຈັ່ງໃດ ເຂົ້າມາຄອມເມັນໃນທາງທີ່ບໍ່ດີ ອາດຈະອິດສາແຮງງານລາວພີ່ນ້ອງນະ. ກໍຄືອັນນີ້ 100% ເລີຍນະ 100% ເຂົ້າມາອິດສາແຮງງານລາວຄັກໆ ແບບເນີ້ຍ นะครับ ເຂົ້າມາເມັ້ນໃນທາງທີ່ບໍ່ດີ. ກໍອາດຊິຮູ້ດີ นะครับ ເພາະວ່າຕອນນີ້ທາງຊາວຂະເໝນເນາະ ເລີ່ມທະຍອຍກັບປະເທດ ຫຼາຍຄົນກໍກັບໄປແລ້ວ ຫຼາຍຄົນກໍຍັງບໍ່ທັນໄດ້ກັບ ແລະ ໝົດສັນຍາວັນທີ 13 นะครับ ວັນທີ 13 ກຸມພາ ປີ 2569 ນີ້ແຫຼະຄັບ. ກໍຄືອີກບໍ່ກີ່ເດືອນເອງ นะครับ ອີກ 2 ເດືອນ นะครับ ອີກ 2 ເດືອນປະມານນີ້ແຫຼະຄັບ ເນາະ ອີກ 2 ເດືອນ ທາງແຮງງານຂະເໝນກໍຈະໄດ້ກັບໝົດແລ້ວ. ຖ້າວ່າຜູ້ໃດທີ່ວ່າຍັງດື້ ຍັງຢູ່ຕໍ່ຢູ່ ກໍຄືຖ້າວ່າຕວດເຈີນະຄັບ ຫຼືວ່າຖ້າທາງຕຳຫຼວດເຈີ ກໍຈະມີການນະຄັບ ຈັບນະ ພີ່ນ້ອງ ຈັບນະ ແລະ ເຮັດໃຫ້ຊາວຂະເໝນຕອນນີ້ເລີ່ມແບບກຸ້ມໃຈກັນນະຄັບ ເພາະວ່າບໍ່ຢາກກັບປະເທດ ບໍ່ຢາກກັບໄປ ເພາະວ່າກັບໄປກໍລຳບາກ ບໍ່ມີງານເຮັດງານທຳ ບໍ່ມີເງິນນະຄັບ ບໍ່ມີເງິນ ບໍ່ມີງານເຮັດງານທຳນີ້ແຫຼະ ກໍຄືຕັ້ງແຕ່ກ່ອນເນາະ ກ່ອນທີ່ຈະເກີດບັນຫາທີ່ວ່າທາງຮຸນເຊນນະຄັບ ໄດ້ປະກາດນະຄັບ ໄດ້ປະກາດໃຫ້ທາງແຮງງານຂະເໝນເນີ້ຍກັບໄປປະເທດຕົວເອງນະຄັບ ແລ້ວກໍມີງານຮອງຮັບນະຄັບ ມີເງິນເດືອນໃຫ້ ມີສະຫວັດດີການໃຫ້ ຄືຈັ່ງປະເທດໄທເບິດທຸກຢ່າງ ແລ້ວກໍເຮັດໃຫ້ຊາວຂະເໝນເນີ້ຍດີໃຈນະຄັບ ດີໃຈ ແລ້ວກໍປ່າວປະກາດອອກໄປວ່າ ບໍ່ມາປະເທດໄທແລ້ວ ເພາະວ່າຢູ່ປະເທດໄທເນີ້ຍ ມີການເສຍນັ້ນເສຍນີ້ ເສຍຄ່າພາສະປອດ ເສຍອີ່ຫຍັງຫຼາຍໆຢ່າງນະຄັບ ທີ່ວ່າຊາວຂະເໝນເວົ້າ ພໍກັບໄປແລ້ວ ບໍ່ເປັນດັ່ງທີ່ຄິດ ບໍ່ເປັນດັ່ງທີ່ຄິດນະຄັບ ແລະ ເຮັດໃຫ້ຊາວຂະເໝນເນີ້ຍພາກັນ ພີ່ນ້ອງ ເລີ່ມລັກລອບເຂົ້າມາໃນປະເທດໄທນີ້ນະຄັບ. ເພາະວ່າຫຍັງນະຄັບ? ເພາະວ່າມັນບໍ່ເປັນດັ່ງທີ່ຄິດ ກັບໄປແລ້ວບໍ່ມີງານເຮັດ ບໍ່ມີງານທຳ ເລີ່ມອົດໆຢາກໆ ຄິດເຖິງປະເທດໄທທັນທີ. ນີ້ແຫຼະຄັບ ທີ່ຊາວຂະເໝນນະ ບໍ່ຢາກກັບປະເທດຕົວເອງນະຄັບ. ອັນນີ້ບ່າວດຳບໍ່ໄດ້ມາຊ້ຳເຕີມນະ ບໍ່ໄດ້ມາຊ້ຳເຕີມ ບໍ່ໄດ້ມາໃດໆທັງສິ້ນ ພຽງແຄ່ອອກມາເວົ້າໃນທາງທີ່ຊາວຂະເໝນນະຄັບ ອອກມາເວົ້າໃຫ້ກັບແຮງງານລາວກ່ອນ. ວັນນີ້ບ່າວດຳກໍເລີຍເອົາຄລິບນີ້ອອກມາເວົ້ານະຄັບ ເຊິ່ງໜຸ່ມລາວຄົນນີ້ກໍເປັນຄຣີເອເຕີນະຄັບ ຄຣີເອເຕີນະ ເຊິ່ງລາວກໍມາເຮັດງານໃນປະເທດໄທຫຼາຍປີນະພີ່ນ້ອງ ລາວກໍເຮັດງານຮ້ານອາຫານ ເຫັນບໍ່? ຄົນທີ່ວ່າສ້າງຄວາມດີນະຄັບ ບໍ່ໄປເຮັດໃນສິ່ງທີ່ຜິດ ບໍ່ໄປບຽດບຽນນະຄັບ ກໍໄດ້ສິ່ງດີໆ. ແລ້ວວັນນີ້ຊິໂທດໃຜບໍ່ໄດ້ນະ ໂທດໃຜບໍ່ໄດ້ ຕ້ອງໄປໂທດຜູ້ນຳຕົວເອງນະ. ອັນນີ້ກໍຝາກເຖິງແຮງງານຂະເໝນ ຕ້ອງໄປໂທດຜູ້ນຳຕົວເອງທີ່ທຳໂຕບໍ່ດີເອງນະ ເຮັດໃຫ້ແຮງງານຊາວຂະເໝນນີ້ຕ້ອງເດືອດຮ້ອນໄປນຳ. ໂທດຜູ້ອື່ນບໍ່ໄດ້ ຊິໂທດປະເທດໄທກໍບໍ່ໄດ້ ຊິໂທດຄົນລາວກໍບໍ່ໄດ້ນະຄັບ. ເພາະວ່າຄົນລາວນີ້ກໍບໍ່ໄດ້ກ່ຽວຢູ່ລະ ໃນເລື່ອງຂອງການຕັດສິນໃຈຄັ້ງນີ້ ທີ່ວ່າບໍ່ສາມາດທີ່ຈະຕໍ່ຫຍັງ ແຮງງານລາວໄດ້ ແຮງງານຂະເໝນໄດ້ນະຄັບ ບໍ່ສາມາດທີ່ຈະຕໍ່ໃບອະນຸຍາດທຳງານໄດ້ນະຄັບ. ມັນບໍ່ໄດ້ກ່ຽວກັບຄົນລາວນະຄັບນະ ມັນກ່ຽວກັບຜູ້ນຳປະເທດຂະເໝນເອງນະ. ອັນນີ້ກໍຂໍຝາກໄວ້ໃຫ້ຄິດນະຄັບ ພີ່ນ້ອງຟັງແລ້ວຄິດເຫັນກັນແບບໃດເນາະ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມເນາະ. ສຳລັບຄລິບນີ້ ບ່າວດຳກໍຈະຂໍຝາກໄວ້ພຽງແຄ່ນີ້ນະຄັບຜົມ ຂໍຂອບຄຸນຄັບ.